ຄະນະພັກຮາກຖານ ກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 4. ໃນນີ້ ປະລິນຍາເອກ ອານຸສອນ ພົມມະຈັນ ໄດ້ຮັບເລືອກເປັນເລຂາຄະນະພັກຮາກຖານຄັ້ງທີ 4. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ໂດຍການເປັນປະທານຂອງປະລິນຍາເອກ ອານຸສອນ ພົມມະຈັນ ເລຂາຄະນະພັກຮາກຖານ ກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ, ເປັນກຽດເຂົ້າຮ່ວມຂອງປະລິນຍາເອກ ນາງ ຈັນທະຄອນ ບົວລະພັນ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີສະຫາຍຮອງເລຂາຄະນະພັກຮາກຖານ, ບັນດາສະຫາຍໃນຄະນະພັກຮາກຖານ, ຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານກົມ, ສະມາຊິກພັກສົມບູນສຳຮອງ ແລະ ຕາງໜ້າສາມອົງການຈັດຕັ້ງມະຫາຊົນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃຫຍ່ຄະນະພັກຮາກຖານ ກົມສົ່ງເສີມກະສິກຳ ແລະ ສະຫະກອນ ແມ່ນໄດ້ຮັບຟັງການຜ່ານບົດລາຍງານການເມືອງ ໃນການຈັດຕັ້ງປະຕິບັດວຽກງານໄລຍະ 5 ປີຜ່ານມາ 2021 ຫາ 2025 ເຊິ່ງເນື້ອໃນດັ່ງກ່າວໄດ້ສ່ອງແສງໃຫ້ເຫັນຜົນງານດ້ານຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງຂອງຄະນະພັກຮາກຖານ, ໂດຍສະເພາະການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນດ້ານຕ່າງໆ. ພ້ອມນັ້ນຍັງໄດ້ຕີລາຄາບັນດາສາເຫດທີ່ພາໃຫ້ມີດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້, ສະຫຼຸບແຜນການ 5 ປີ ພ້ອມທັງຄາດໝາຍສູ້ຊົນຂອງຄະນະພັກຮາກຖານ, ຜ່ານບົດສຳຫຼວດການນຳພາລວມຂອງຄະນະພັກຮາກຖານ. ຈາກນັ້ນກໍໄດ້ດຳເນີນການປ່ອນບັດ ໂດຍມີຜູ້ລົງສະໝັກເລືອກຕັ້ງເກົ້າສະຫາຍ, ເລືອກເອົາຄະນະພັກຮາກຖານສະໄໝທີ 4 ຈຳນວນເຈັດສະຫາຍ. ໃນນີ້ໄດ້ເປັນເອກະພາບການເລືອກເອົາປະລິນຍາເອກ ອານຸສອນ ພົມມະຈັນ ເປັນເລຂາຄະນະພັກຮາກຖານ, ປະລິນຍາເອກ ພັນໄຊ ອິງໄຊ ເປັນຮອງເລຂາຄະນະພັກຮາກຖານ, ເລືອກເອົາສະຫາຍ ບຸນຊົມ ຊົງວິໄລ ເປັນເລຂາປະທານຄະນະກວດກາພັກ, ສະຫາຍ ໄຫຼ ຫຼວງສາມາດ ເປັນຮອງເລຂາປະທານຄະນະກວດກາພັກ. ໃນຕອນທ້າຍ, ປະລິນຍາເອກ ນາງ ຈັນທະຄອນ ບົວລະພັນ ໄດ້ໃຫ້ກຽດໂອ້ລົມຕໍ່ຄະນະພັກຮາກຖານຊຸດໃໝ່ ຈົ່ງເອົາໃຈໃສ່ສຶກສາອົບຮົມ, ນຳພາດ້ານການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນ ແລະ ອົງການຈັດຕັ້ງມະຫາຊົນ ໃຫ້ມີຄວາມຮັບຮູ້ເຂົ້າໃຈເລິກເຊິ່ງ, ກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ມີການແບ່ງວຽກໜ້າທີ່ຮັບຜິດຊອບຢ່າງລະອຽດຈະແຈ້ງ ແລະ ເອົາໃຈໃສ່ບຳລຸງກໍ່ສ້າງພະນັກງານໃຫ້ມີລະດັບຄວາມຮູ້ດ້ານວິຊາສະເພາະ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ ເພື່ອຢັ້ງຢືນຕໍ່ແຜນພັດທະນາໃນຕໍ່ໜ້າ. ກອງປະຊຸມໄດ້ຮັບຮອງເອົາມະຕິກອງປະຊຸມຢ່າງເປັນເອກະພາບຕື່ມ.